ສະບາຍດີບັນດາທ່ານ ຍັງຈື່ໄດ້ບໍ່ນໍ ຄລິບກ່ອນທີ່ສະຫວ່າງເອົາລົງເນາະ ກ່ຽວກັບໄມ້ທ່ອນໜຶ່ງທີ່ເປັນລັກສະນະຮູບຊົງໂກນເນາະ ວ່າມັນເໝາະສົມທີ່ຈະເຮັດຫຍັງໄດ້ແດ່ເນາະ. ມື້ນີ້ກະເຮັດແລ້ວແລ້ວເນາະ ຫຼາຍຄອມເມັນກະບອກວ່າເນາະ ເຮັດຟືນເດີ ເຮັດຫຼາຍຢ່າງເນາະ ຫາເກືອໝູຕ່າງໆເນາະ ແຕ່ວ່າມື້ນີ້ນີ້ສະຫວ່າງເຮັດສຳເລັດແລ້ວເນາະ. ມັນຈະເປັນອ່າງລ້າງມືເນາະ ເປັນສອງກອກ ເປັນບ່ອນແຊ່ເບຍເນາະ ເໝາະສຳລັບພາກສ່ວນທີ່ມັກກິນເບຍເນາະ ມັກກິນເບຍ ແຊ່ເບຍເນາະ. ອ່າງນີ້ນີ້ເນາະ ມັນກະສາມາດບັນຈຸເບຍປ໋ອງຍາວນີ້ກະໄດ້ປະມານສອງລັງເນາະ ສອງລັງ. ເບຍແກ້ວກະເຊັ່ນດຽວກັນເນາະ ໄດ້ປະມານສອງລັງ. ນີ້ເປັນເບຍປ໋ອງໃຫຍ່ ແຊ່ເບຍໄວ້ກິນເນາະ ເໝາະສຳລັບຄົນທີ່ຈະມັກໄປປິກນິກເບາະຕ່າງໆເນາະ ເອົາໄປຕັ້ງໄວ້ກາງບ້ານເພື່ອໂຊແດ່ເນາະ ແລ້ວກະເປັນການແຊ່ເບຍກິນເຢັນໆ ສະໄຕທຳມະຊາດໄມ້ເນາະ. ໃນນັ້ນມັນກະມີກອກນ້ຳສອງກອກເນາະ ນອກຈາກເຮົາຈະເປັນບ່ອນແຊ່ເບຍແລ້ວ ເຮົາກະມີກອກນ້ຳເນາະ ສອງກອກ ສອງຈຸດເນາະ ສອງຈຸດ ສອງຈຸດນີ້ເນາະ ເຮັດອ່າງລ້າງມື ສາມາດເຮັດອ່າງລ້າງມືໄດ້ເນາະ. ທີນີ້ມັນກະມີສະດືບ່ອນລະບາຍນ້ຳເນາະ ລະບາຍນ້ຳ ໂຕນີ້ນີ້ເນາະ ລະບາຍນ້ຳອອກ ແລ້ວກະອັດ ເພື່ອແຊ່ເຢັນ ແຊ່ນ້ຳກ້ອນ ແຊ່ຫຍັງ ແຊ່ເບຍຕ່າງໆເນາະ. ໂຕນີ້ໄດ້ປະມານສອງລັງເນາະ ເປັນເບຍປ໋ອງໃຫຍ່ ສອງລັງ ສອງລັງປາຍເນາະ. ໄມ້ຈະເປັນໄມ້ຄາເນາະ ໄມ້ແຕ້ຄາ ລົງສີຮຽບຮ້ອຍແລ້ວເນາະ ຍາວແມັດ 20 ແມັດ 12 ເຊັນເນາະ ມີແຂ້ງຂາພ້ອມ ຕໍ່ແຂ້ງຂາໃຫ້ພ້ອມ. ທາງກ້ອງນີ້ກະສາມາດຕັ້ງເປັນບ່ອນຕັ້ງອ່າງຕັ້ງຫຍັງກະໄດ້ເນາະ ອ່າງເພື່ອຕົ້ມນ້ຳຕ່າງໆເນາະ. ດ້ານຫຼັງກໍເຊັ່ນດຽວກັນເນາະ ກອກນ້ຳເຮົາກະເຮັດໄວ້ສອງຈຸດເນາະ ເພື່ອບັນດາທ່ານຈະເດີນເປັນອ່າງລ້າງມືເນາະ ຢູ່ໜ້າຮ້ານອາຫານ ເພື່ອລ້າງມືໄດ້ສອງຄົນເນາະ. ໂຕນີ້ສະດວກສຳລັບຄົນທີ່ມັກງານໄມ້ເນາະ ສຳລັບຄົນທີ່ມັກງານໄມ້ ເປັນສະໄຕທຳມະຊາດເນາະ ອ່າງໄມ້ຄາ ແຕ່ວ່າແຂ້ງຂາຈະເຮັດເປັນໄມ້ດູ່ເນາະ ຕີນເສົານີ້ເຮັດເປັນໄມ້ດູ່ແກ່ນລ່ອນເນາະ ໄມ້ຄາ. ຄວາມກວ້າງນີ້ກະ 30 ກວ່າເຊັນເນາະ ເກືອບຮອດ 40. ໂຕນີ້ຂັດລົງສີຮຽບຮ້ອຍແລ້ວເນາະ. ສາເຫດທີ່ເຮັດໃຫ້ມັນເຮັດຊ້າແດ່ ເນື່ອງຈາກວ່າມັນກະໄດ້ໃຊ້ເວລາ ໃນນັ້ນກະເຮັດຫຼາຍໜ່ວຍເນາະ ປະມານຫົກອັນເນາະ ຫົກອ່າງເນາະ ກະມີລັກສະນະທີ່ແຕກຕ່າງກັນ ໂດດເດັ່ນແຕກຕ່າງກັນເນາະ. ຖ້າຫາກວ່າເພື່ອນໆບັນດາທ່ານມັກສະໄຕທຳມະຊາດ ກະຄອມເມັນມາເນາະ ວ່າມີໄມ້ຢູ່ບໍ່ເນາະ. ອັນນີ້ກະສະໄຕທຳມະຊາດຂອງສົມຫວັງເນາະ ເຮັດອ່າງລ້າງມື ແລ້ວກະເປັນອ່າງແຊ່ເບຍກິນເຢັນໆຢູ່ໜ້າຮ້ານເນາະ.